ມັນສະຖານທີ່ມັນບໍ່ໄດ້ນີ້ ຢ້ານວ່າເພິ່ນຜູ້ກັບ ກັບແລ້ວ ຜູ້ເພິ່ນມີວຽກມີງານເນາະ. ໂຊ ໂຊ ຮຶບ ຫັ້ນເດ້ ໂອ້ ເກືອບ. ອ້າວເນາະ ກະຂຶ້ນເບິດທັງສາມແຜງແລ້ວບາດນີ້ພີ່ນ້ອງເອີຍເນາະ ພ້ອມກັບສາຍຝົນໂປຍໆລົງມາແລ້ວບາດນີ້ເນາະ. ເພາະວ່າໝອກຕົວນັ້ນກະຫາຍຈາງໄປແລ້ວເນາະ ບໍ່ເຫັນເລີຍພູເຂົາລູກນະ ມັນຖ້ວມເນາະ ມັນມີແຕ່ໝອກເນາະ. ໂອ້ ເອົາ ຢູ່ວິວ ຄັກໆໆໆ ຄົນລະພາກເຄິ່ງກັບເສົາໄຟຟ້າ ຢູ່ຄົນລະເຄິ່ງ ຢູ່ພຸ້ນເຄິ່ງໜຶ່ງ ຢູ່ພີ້ເຄິ່ງໜຶ່ງ. ຈາກເຮືອນຊະນີຈາມາ ເນາະ. ເອີ ບາຍດີ ບາຍດີ ເນາະ ໃຫ້ກັບເຂົ້າກັບນ້ຳມາແລ້ວກໍຫາບ່ອນໄດ້ສູ່ເຈົ້າບາດນີ້ເນາະ. ຮະ ເຮັດປາອີກ ປາໂຕ ວ່າຫິວແຫຼະ ບໍ່ ຂ້ອຍຫິວຢູ່ດອກ ຂ້ອຍດຽວກໍໄປກິນກໍໄດ້. ເອີ ເອົ້າ ເຂົາບໍ່ໄປໃສແຫຼະ ເພື່ອຊິເຮັດປາ ແຖວໄປ ເຮັດໄດ້ປານະ ຕົ້ມບໍ່? ຮະ ແຂ້ວບໍ່ເພິ່ງຫຼົ່ນແລ້ວ ເຫຍແລ້ວ ມື້ຄືນນີ້ບ່າວບຸນລາວເວົ້າແຮງກັນຕື່ນ ບໍ່? ຍໍເຮືອນແລ້ວ ຝົນກໍມາໂລດເນາະ. ເອີ ລາວວ່າຈັ່ງໃດນະ ລາວເວົ້າ ລາວວ່າຈັ່ງໃດນະ ລາວວ່າ ກໍບໍ່ເວົ້າກໍຢ່າ ເຮັດຝົນມາແລ້ວບາດນີ້. ນີ້ພໍເຂົາວ່າເຫັນບໍ່ ຍົກເຮືອນນັ້ນແຫຼະ ຈັ່ງໃດຝົນມາ. ເຮົາກໍຝົນມາແລ້ວນີ້ ມັນມາຢູ່ແລ້ວນີ້ ປ່ອຍໆມາແຕ່ເດີຍມາເດນີ້. ມັນເບິດມື້ແລ້ວມື້ນີ້ນະ ມັນຊິແຮງກວ່ານີ້ມື້ນີ້ນະ. ນັ່ງຂ້າງໆຢູ່. ເອົາປານັ້ນຍັງດິບຢູ່ບໍ່? ຍັງຢູ່. ຊິຕົ້ມບໍ່? ຈັ່ງວ່າແຫຼະ. ອໍ ມີແຕ່ເພິ່ນຊິເມືອປະຫັ້ນແຫຼະ. ຍັງບໍ່ໄດ້ຖ່າຍໂດຍ ສະບາຍດີນ້ອງມີນາ ຍັງບໍ່ໄດ້ເຄີຍຖ່າຍນ້ອງເພິ່ນທັງສາມຄົນພ້ອມກັນຈັກເທື່ອ. ພີ່ນ້ອງ ນັ່ງດີນ້ອງຊາຍ ນັ່ງດີ ນັ່ງບິດຂ້າງໜ້ອຍໜຶ່ງ. ເອີ ເຮົາເປັນຜູ້ຍິງຜູ້ຫຍ້າ ນັ່ງງາມໆເດີຫຼ້າເດີ. ໂດຍ ເອີ ເນາະ ເອີ ນີ້ໄປ ເນາະ ໃຜຈະເປັນຄົນເຮັດປູປາໜ້ານ້ຳ? ເອົາ ມາແຕ່ເຊົ້າໆພຸ້ນແຫຼະ ທັງນ້ອງຊາຍກັບນ້ອງມີນາກໍໄດ້. ເອີ ຫັ້ນ ແຕກກະຈາຍເບິດລະບາດນີ້. ເຮືອນເຈົ້າກັບອັນເຮືອນນ້ອງລັງນີ້ ເຈົ້າວ່າເຮືອນໃຜຫຼາຍກວ່າກັນຢູ່? ເຮືອນເຮົາແຫຼະ. ເຮືອນເຈົ້າເນາະ. ອັນນັ້ນໃຫຍ່ ເຮືອນເຮົາໄດ້ປະມານ 40 ບໍ່? ອັນນັ້ນໃຫຍ່ກວ່າເດ້ ເຮືອນເຈົ້າໃຫຍ່ກວ່າ. ຫຼາຍແຮງໂພດ. ເນາະ ເອີ ເອົ້າ ແມ່ເຈົ້າໄປໃສລັງ? ເອົ້າ ລາວຄືໄປຫາໜໍ່ໄມ້? ຢ້ານບໍ່ມີແນວກິນນຳຄົນບໍ່? ໂອ້ ໄປຫາໜໍ່ໄມ້ຝາກ. ເມືອແລ້ວເພິ່ນຊິ ໂອ້ ບໍ່ ອັນນັ້ນກໍໄດ້ເນາະ. ອອນໃຫ້ອ່າງອອນ ມັນເລີຍແຕ່ເພິ່ນຈາເທົ່າ ແນວໃດກໍ ບິລຽບສັງ. ບໍ່ ເຮັດໃຫ້ເພິ່ນກິນກ່ອນໂລດ ຜູ້ເພິ່ນມາຍໍພຸ້ນ. ເອີ ບໍ່ຕ້ອງຫ່ວງຈຸເຮົາດອກ ເຮັດ ບອກໃຫ້ເຮົາປີ້ງໃຫ້. ມີແຕ່ວ່າເຮັດ ເຮັດໃຫ້ເພິ່ນກິນກ່ອນ ເຮົາຈັ່ງໃດກໍໄດ້ດອກ ນຳຫຼັງກໍໄດ້ດອກ. ຕອນນັ້ນອັນຍາຕາເອົາເລີຍຈາຍໍເລີຍ ເລີຍຈາຍໍກັນ ຈູ ເນາະ ໃຫ້ຜູ້ເພິ່ນມາຍໍພີ້ຈູກ່ອນເນາະ. ບໍ່ແມ່ນກັບກ່ອນເດ້ເນາະ ຈູ ກິນກ່ອນ. ຈາຍ່ວງ. ເອີ ຈາຍ່ວງກ່ອນເນາະ. ເອີ ຈູກ່ອນ ແຕ່ວ່າເມືອກ່ອນນະ. ແມ່ນຈູກ່ອນ ບໍ່ໄດ້ກິນເດ້ຕິ. ເອີ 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 ຄົນເພິ່ນຊິກິນເຂົ້າໃສ ໄປພາອັນທາງປ້າລຸງເພິ່ນໄປເບິ່ງແດ່ວ່າເພິ່ນຊິພາ ເອີ ໄປໃສ ໄປ ໄປ ເອີ ບ່ອນໃດ ບ່ອນໃດ? ເອີ ຍ່າງມາພະລາດຫົວແຕກນີ້ ບໍ່ໄດ້ກິນເຂົ້າຊ້ຳໄດ໋ນີ້ເນາະ. ມັນມີສອງເມນູນະ ເພາະວ່າແຕ່ລາບນີ້ມັນຢ້ານມັນບໍ່ພໍ ກໍເລີຍຢາກໃຫ້ຖ້າອັນ ແຕ່ກັນເຊື່ອໄວ້ເນາະ ຢ່າໄປໂຕະເລີຍລະ ວ່າເຊຍລວມກໍເຊຍແຕ່ໂຕເຊຍ ຕາຈາບຣນຸຍໄວ້ນຳຈາມຕະລັບ ຈາມຕະລັບ. ລຸງຫຼອດເພິ່ນໄປທາງໃດ? ຊື້ມາລ້ານໜຶ່ງ. ມັນຢູ່ຕະລາງ ຕະລາງເຮືອນເຮົາຫັ້ນນະ ສຸກລາບດິບ ຜູ້ໃດບໍ່ມັກ ຜູ້ໃດ ມັກ ຢ້ານມັນຝົນຕົກແລ້ວກໍເອົາ ຫຼາຍກິນ ຄືບໍ່ເອົາປາມາໃຫ້ເພິ່ນເຮັດກ່ອນຈ້ະ ຕອນທຳອິດ? ຖ້າ ຄິດວ່າມັນບໍ່ໄດ້ຍໍເດ້ເນາະ ຕອນເຊົ້າ ຊ່ວງເຊົ້ານັ້ນ ມາລຸ້ນກັນຢູ່ ແຕ່ວ່າລາບຊີ້ນນີ້ກໍໄປສັ່ງນຳຫຼັງໄດ້ນີ້ ເພາະເບິ່ງຟ້າເບິ່ງຝົນເດ້ ເພາະວ່າທາງຄອບຄົວເພິ່ນກໍຫາກະມາເຂົ້າຫຍັງ ເພາະວ່າເບິ່ງຟ້າເບິ່ງຝົນ ເນາະ ເບິ່ງຊັ້ນ ມາເບິ່ງ ເບິ່ງທາງນີ້ກ່ອນເນາະ ກໍຊິເຫິງເຕີບໄດ້ຊັ້ນເນາະ ຍັງບໍ່ທັນແລ້ວເດ້ ເພື່ອຊິໄດ້ກິນເຂົ້າກັນດົນເຕີບຊະ. ເພາະວ່າປາກຳລັງຊິເຮັດ ແຕ່ບໍ່ຮູ້ວ່າເພິ່ນຊິເຮັດແບບໃດ. ແລ້ວລະ ໃສ່ເບິ່ງເທິງກ່ອນເນາະ. ເຮັດຫຍັງຫາທາງນີ້ນະ? ທາງນີ້ເຮັດຫຍັງກິນທາງນີ້? ນີ້ປາ ເຮັດປາ ຕຳແຈ່ວບໍ່? ກຳລັງຊິເລີ່ມເຮັດ ຊິຕົ້ມບໍ່ ຫຼືວ່າແນວໃດນີ້ນະ? ຮະ? ບໍ່ ຊິເຮັດລາບ ລາບ ຕົ້ມແດ່ ບໍ່ ໄຟດັບແລ້ວບໍ່ຈັກລ້ານລະ ຈຸຂຶ້ນໃຫ້ເພິ່ນແດ່. ໂອເຄແລ້ວ ຄຳລາບ ຄຳລາບນີ້ມີແຕ່ຟັກໆໆໆໆເດ້ເນາະ. ໂອ້ ເອົາ ສຸມໄຟທາງນັ້ນເນາະ. ກຳລັງຊິຈຸໄຟຢູ່. ທາງລຸງຈັນເຄີຍໄປຢູ່ເຈົ້າເນາະ. ເບິ່ງ ເບິ່ງ ຮະ ຫຼັງເອີຍ ໃສ່ເອີ້ນຫຍັງ? ໂອ້ ເອົ້າ ຜູ້ເພິ່ນກິນກ່ອນກໍກິນເນາະ ເພາະວ່າ ຖ້າຊິຖ້າປານີ້ຄືຊິເຫິງໃດເນາະ. ຢ້ານເພິ່ນຜູ້ມີວຽກກ່ອນ ໃຫ້ເພິ່ນກິນກ່ອນ ຕ້ອງໃຫ້ເພິ່ນກິນກ່ອນໃດ. ເອົາອັນ ຕ້ອງເອົາລົງໄປໃຫ້ເພິ່ນນີ້ລະ ເອົາຖືລົງໄປເບິດຫັ້ນລະ. ຈັກແລ້ວ ບໍ່ແມ່ນຂ້ອຍຊື້. ບໍ່ ຢ້ານຝົນຕົກຫຼາຍເນາະ. ຄົນຜູ້ທີ່ເຮັດເຮືອນ ເຮັດເຮືອນປົກກະຕິ ຄົນເຮັດກິນ ເຮັດກິນ ເນາະ. ແລ້ວເຮືອນກ່ອນໃຜເຮັດເຮືອນ ແມ່ນ ເຂົ້າໃຈຢູ່ນະ ເຂົ້າໃຈຢູ່ ກໍຄື ແມ່ນ ປົກກະຕິ ຝົນມັນຕົກຫັ້ນນະ ປົກກະຕິກໍແບບນັ້ນແຫຼະ ແຕ່ວ່າມື້ນີ້ຝົນມັນຕົກ ເປັນຝົນມັນຕົກມື້ນີ້ນະ ກໍເລີຍບໍ່ໄດ້ຊື້ປາມາໃຫ້ເຮັດເນາະ ກໍເລີຍຫາກໍຊື້ມາ. ບັດນີ້ເດີ ມີລາບແດ່ ກໍຍັງບໍ່ພໍເນາະ ກໍເລີຍຫາເຮັດປາແດ່ ເຮັດລາບແດ່ ແຕ່ວ່າກໍຊິຊ້າແດ່ເນາະ. ໄປເອົາ ກິນກ່ອນເທົ່ານີ້. ເອົາໄວ້ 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 ຫຍັງນະ? ແຈ່ວປາແດກນີ້ ຕາຍ ບໍ່ໄດ້ຊົນລາບຊີ້ນຫຍັງບໍ່ນີ້ນະ? ໂອ້ຍ ແຈ່ວປາແດກເປັນໂຕຄັກເຈົ້າຜູ້ ຢ້ານດິນ ແຈ່ວປາແດກມາແຕ່ເຮືອນພຸ້ນບໍ່ນະ? ຍຶດຫຍັງມັນໄວ້ກ່ອນ. ໄດ້ກໍຊ່ອງໂອເຄແລ້ວ ໃຫ້ມັນແໜ້ນກ່ອນ ຢ້ານລົມພັດເນາະ. ພໍດີແຫຼະ ອັນນີ້ຍັງບໍ່ຄິດຫຍັງເລີຍ ຕັ້ງໄວ້. ເດີພີ່ນ້ອງ ໃຫ້ກິນເຂົ້ານຳກັນເນາະ. ຈະໂດຍ ຈະໂດຍ. ເອົາຖ້ວຍຕົວໃຫຍ່ຢູ່. ມັນສະຖານທີ່ມັນບໍ່ໄດ້ແດ່ເນາະ ຍາກ. ເອົາ ຊ່ອຍ ຊ່ອຍ ຊ່ອຍ. ແຕ່ວ່າຟ້າຝົນເນາະ ເປັນໃຈ ເພາະວ່ານີ້ທາງນ້ອງລ່າງເພິ່ນກໍກາບຈ້ຳ ກົ້ມກາບ ກົ້ມກາບວ່າຝົນຕົກ. ໄປຢູ່ຫັ້ນເດີ ຈັກໜ້ອຍມັນ ເຂົ້າເພິ່ນມີແລ້ວ ເຂົ້ານະ. ເຂົາສ້າງເພິ່ນເອົາມາແລ້ວ. ຕົກບໍ່ໄດ້ເຮືອນບໍ່ນະ? ໂອ້ ເພິ່ນ ແກະໃຫ້ແດ່ລະ. ຄົນລະຕິບ ຄົນລະຕິບເລີຍເນາະ. ເພິ່ນຊິແຊບເລີຍ. ເອົາມີດປາດໂລດນະ ມີບໍ່? ເອົາມີດລະ. ອັນນີ້ ມີດເອົາໄປ. ແຈ່ວປາແດກ ມີໜໍ່ໄມ້ຕົ້ມນຳແດ່. ໂອ້ ເອົ້າ ລາບຊີ້ນຊິຍໍໄປໃສນີ້ນະ? ໂອ້ ແມ່ເຈົ້າໄປຫາໜໍ່ໄມ້ ນ້ອຍລາວເຫັນບໍ່? ຄືບໍ່ມາໃຫ້ເພິ່ນກ່ອນນີ້? ນີ້ ເອົາ ເອົາ ອີ່ມກ່ອນເດ້ນີ້ເນາະ. ກິນກ່ອນທາງນີ້ເນາະ. ເພາະວ່າປູປາຫາກະມາ ເພາະວ່າຖ້າຊິຊື້ມາມັນລັງເລເນາະ ຢ້ານແຂກຄົນບໍ່ມາ ຢ້ານຍົກບໍ່ໄດ້. ເອົາ ກິນ ກິນ. ບໍ່ໃສ່ກໍໄດ້ ຍົກໄປໂລດນະ. ແມ່ເພິ່ນໄປຫາໜໍ່ໄມ້ວ່າ ອ້າວເນາະ ໄປຫາໜໍ່ໄມ້ໜໍ່ມັນຢູ່. ເອົາ ຍໍກ່ອນ ຍໍກ່ອນ ເພາະວ່າຖ້າຊິຖ້າປາ ຢ້ານວ່າເພິ່ນຜູ້ກັບ ກັບແລ້ວ ຜູ້ເພິ່ນມີວຽກມີງານເນາະ. ໂຊ ໂຊ ໄປເຄຍອີ່ພຸ້ນກໍໄດ້. ໄປ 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 ມາ ໄປ ເອົາຫຍັງແດ່ ຖ້ວຍບໍ່? ບໍ່ເອົາກໍໄດ້ເນາະ ເນາະ ຮະ ຈັ່ງວ່າເຮົາກັບຮູ້ບ່ວງມີບໍ່? ບ່ວງ ບ່ວງ ຮະ ມີບ່ວງ. ອ້າວ ບາດນີ້ຈັ່ງໃດບາດນີ້ເນາະ? ເອົາ ດຽວໄປເບິ່ງນຳກັນນະ ເພາະວ່າຍໍສ່ຳທີ່ມີກ່ອນເນາະ ກັບບ່ອນນັ່ງ. ເຂົ້າຢູ່ໃສນະ? ປະໄວ້ໃສເຂົ້ານະ? ບໍ່ຮູ້ແລ້ວ ເຮົາບໍ່ຮູ້ເນາະ. ເຮົາບໍ່ຮູ້ແລ້ວເຂົ້າຢູ່ໃສ. ບໍ່ພາເລີຍບໍ່ນະຮະ ປາຮະ. ກິນໂລດ ກິນໂລດ. ນີ້ນະ ເອົາມາພີ້ມາເລີຍ ເຂົ້າກໍໄດ້ ຈັກໜ້ອຍຈຶ່ງເອົາມາອີກ. ໂດຍ ໂດຍ ໂດຍ. ໄປຫັ້ນນະ ແຕ່ຄົນກໍບໍ່ໄດ້ຫຼາຍປານໃດເນາະ. ເອົາ ໂດຍ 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 ເອົາ ເອົາ ເອົາກ່ອນ ເອົາກ່ອນ. ທາງນັ້ນຜູ້ກຳລັງຄົວປາຢູ່ ເບິ່ງນະ ຈັກໂຕປານະ. ໂອ້ ຍັງເພື່ອຊິໄດ້ນັ້ນເນາະ. ເມນູລາບບໍ່? ຍັງບໍ່ຮູ້ເລີຍ. ຕາມັນປານາຍສອງແບບ ໄປໃຫ້ໂກໂກ້ເລີຍ. ເອົາ ເອົາ ເນາະ ເນາະ ໃສ່ນ້ຳໜ້ອຍໜຶ່ງ. ໃສ່ແຈ່ວ ເຮັດແຈ່ວມັນ. ແຈ່ວມັນ. ຊອຍແລ້ວ ນັ້ນແຫຼະ. ເອົາ ມີແຕ່ວ່າໃຫ້ເພິ່ນກິນກ່ອນທາງນັ້ນເນາະ. ເພາະວ່າອົດບໍ່ໄຫວເດ້ ເພິ່ນມາແຕ່ເຊົ້າ. ທາງນີ້ກໍກຳລັງເຮັດ. ມາ ມາ ພີ່ນ້ອງເອີຍ ເບິ່ງນຳກັນເນາະ ກິນເຂົ້າມາຕຸ້ມມາໂຮມ. ເອົາ ເອົາເລີຍ ເອົາກ່ອນ ເອົາກ່ອນ ໂດຍ ໂດຍ. ຢ້ານແຕ່ເຮືອນລົດໄຖນະຮັກອັນນີ້. ໂຍນກໍໃຫ້ມັນອີ່ມກ່ອນນະ. ເນາະ. ຍັງບໍ່ອີ່ມຊ້ຳ ໂຍນລົງພໍແຮງ. ອີ່ມຢູ່ດອກ ຫຼາຍຢູ່ ຫຼາຍຢູ່ ກັບຊີ້ນ ເນາະ ຄົນກໍບໍ່ ຮະ ສຽງດັງລັ່ນແລ້ວບໍ່? ໂອ້ ລົດໄຖຍົກລໍ້ເດ້ ລະວັງເດ້. ມາເບິ່ງນີ້ຊັ້ນ ໜຸ່ມໄຊ ບໍລິການເຕັມທີ່ ນີ້ເນາະ. ໂອ້ ຈ້າ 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 ຕຳຫາ ຕຳຫາ. ເອົາ ຖ້າໃຜບໍ່ອີ່ມຈະພາເມືອເດີ ໃຜບໍ່ອີ່ມພາເມືອຖ້າປາເດີ. ມາ ໃຊ່ ກໍເພາະວ່າມັນຫຼາຍແລ້ວກໍຜູ້ໄປແກະວັນນັ້ນກໍໄດ້ນີ້ ສອງນັ້ນ. ແຕ່ ມາເພີ່ມໝ່ອງຄົນຫຼາຍນີ້ ກໍໄດ້. ແມ່ນ ໝ່ອງຄົນຫຼາຍ ເພາະວ່າຢູ່ນີ້ມັນສອງກັນເດ້ ກິນສາມຄົນໜຶ່ງເນາະ. ຢູ່ພຸ້ນນະ ຜູ້ເຂົ້າຢູ່ພຸ້ນ ຜູ້ລະ. ໄດ້ ໄດ້ ເຂົ້າ ເອົາ ເອົາເນາະ ແຊບໆ ເຈົ້າ. ໂດຍ. ເຫັນບໍ່? ໄດ້ເຂົ້າລູກພີ່ ຈົນໄຟເດ້ນີ້ ຈົນລົງໄຟບໍ່? ໃຫ້ເພິ່ນໃສ່ໝວກເບິ່ງດີໆນະ. ເອີ ຈ້ຳ ເຂົ້າພໍບໍ່? ເອົາອີກບໍ່ເຂົ້າ? ພໍແລ້ວເນາະ. ເຂົ້ານີ້ຄືຊົງບໍ່ສຸກແທ້ບໍ່? ຮະ ເປັນເຂົ້າບໍ່ສຸກບໍ່? ຍັງເປັນຕາຕອບໆຢູ່. ເຂົ້າບໍ່ ໜຶ້ງເຂົ້າບໍ່ສຸກ. ສະແດງວ່າເຂົ້າຫາກັນມາ ຊິໄປຫັນໃສ່ບໍ່? ໂອ້ ຂາເອົາຄຽງມາທາງນີ້ເບາະ. ປົກກະຕິເພິ່ນອັນນີ້ ເພາະວ່າເຮົາຢ້ານມັນ ອັນນີ້ພີ່ນ້ອງເອີຍ ບໍ່ແມ່ນວ່າ ແຕ່ວ່າເຮົາຢ້ານແບບວ່າເຮືອນນະມັນບໍ່ໄດ້ຍົກມື້ນີ້ເນາະ ກໍຄືຢ້ານແບບວ່າຝົນມັນຕົກ ກໍເລີຍສັ່ງແຕ່ລາບ ເພາະວ່າປານີ້ຫາກໍຊື້ມາ ຖ້າຊື້ມາຢ້ານມັນເນົ່າມັນຕາຍພີ່ນ້ອງເນາະ. ກໍເລີຍບໍ່ໄດ້ເຮັດຕອນທີ່ວ່າລະຫວ່າງຊິຍໍເຮືອນເນາະ ກໍເລີຍຜິດພາດທາງເຕັກນິກນິດໜຶ່ງເນາະ. ອັນນີ້ກໍຍັງໄຫຼລົງຄືເກົ່ານີ້ກໍເນາະ. ນີ້ພີ່ນ້ອງເອີຍ ນ້ຳຍັງໄຫຼລົງນີ້ຄືເກົ່າເນາະ. ອີ່ມແລ້ວບໍ່ທາງນີ້? ອີ່ມແລ້ວ ອີ່ມແລ້ວເນາະ. ກິນແບບວ່າຕາກຝົນລິນແດ່ຈັກໜ່ອຍ. ໂອ້ ໂອ້ ຈຽວໝາກພິກກໍຄັກກະດີເນາະ. ປາແດກຕອນ ນີ້ກໍ ບ້ານນາ ແມ່ນ ນີ້ໃສ່ເຂົ້າສົງເຂົ້າສອງຈັກເລັກຈັກໜ້ອຍ ມັນພໍມັນຍຶດໄດ້ກໍໂຈະໆເນາະ ຢ້ານຝົນຕົກ. ໄດ້ໃສ່ເຂົ້າສອງລຸມເທິງແຫຼະ ມັນບໍ່ເປັນຫຍັງ. ເຮັດບໍ່ໄດ້ກໍພັກເນາະ ເຮັດບໍ່ໄດ້ກໍເພິ່ນເຊົາພຸ້ນແຫຼະ. ເພາະຢ້ານລົມເອົາໄປເນາະ. ແຕ່ນີ້ກໍຍັງເມີນນະຄັບ. ແມ່ນ ຫາກແຕ່ວ່າຊິອຸດສາໃສ່ໃຫ້ມັນ ໃຫ້ມັນແລ້ວເນາະ ໃຫ້ມັນແລ້ວໄປ. ໂອ້ຍ ໄດ້ຍໍຊ່ຳນີ້ດີໃຈແລ້ວ. ມັນມື່ນ ມື່ນໄມ້ ເຮົາມື່ນໄມ້ເອງ. ໂອ້ ແມ່ນແຫຼະ ມື່ນນະ ເພາະວ່າມີແຕ່ວ່າເຮົາຍຶດທັງເທິງທັງລຸ່ມ ແລ້ວກະພໍກ່ອນກໍໄດ້ເນາະ. ຢ້ານມັນມື່ນມັນຫຍັງເຮົາຂຶ້ນນີ້ແຫຼະ. ຍາກ ເຮັດຍາກ ອັນນ່າ ວຽກຍາມຝົນເນາະ. ໂອ້ ເອົາ ກິນເຂົ້າອີ່ມແລ້ວຈັ່ງລຸຍຕໍ່ລະວ່າເນາະ. ບ່ອນຢູ່ບ່ອນເຊົາມັນບໍ່ມີເນາະ ກະຫານັ່ງກິນແບບນີ້ລະ ປຽກໆນີ້ແຫຼະພີ່ນ້ອງເອີຍເນາະ. ແມ່ລາວໄປຫາໜໍ່ໄມ້ ທາງແມ່ນ້ອງລັງອະ ຫາຂອງຕ້ອນຂອງຝາກລະວ່າ ເອົ້າ ເນາະ. ຊິເມືອບ້ານເດ້ເນາະ ກໍເລີຍຫາຂອງຕ້ອນຂອງຝາກ. ເຮັດຈັ່ງໃດຊະພີ່ນ້ອງເອີຍ ລາວບໍ່ມີ ລາວກໍຢາກຫາໜໍ່ໄມ້ຫັ້ນແຫຼະຝາກເນາະ. ອີ່ມຮຽບຮ້ອຍ ໂດຍ ກິນແບບປຽກໆເປື້ອນໆ ພີ່ນ້ອງເອີຍເນາະ. ຫຼັງຈາກກິນແລ້ວກໍເຮັດວຽກຕໍ່ເນາະ ຍົກຂຶ້ນຄົບສົມບູນ. ແຕ່ອັນນີ້ກໍປຽກໆ. ໄມ້ນີ້ຊິໄດ້ເຫຼົາຢູ່ບໍ່? ໂດຍ ເຫຼົາໄມ້ໂຕນີ້ກໍຈັ່ງໃສ່. ໄມ້ ຄັນຊິເຫຼົາເບິດມື້ກໍ ຄັນຝົນບໍ່ຕົກກໍໄຄຢູ່ເນາະ. ເຫຼົາໄມ້ໃສ່ ຖືວ່າຈວດຈາດຢູ່ໃນຫຼັງນີ້ພີ່ນ້ອງເອີຍ ຄາວດຽວ ມາເຮັດແປັບດຽວໄດ້ຍົກເລີຍເນາະ ບໍ່ໄດ້ຖ້າ ບໍ່ໄດ້ລໍຫຍັງ. ມາເຫຼົາອັນນີ້ບາກໆ ແມ່ນໄດ້ຍໍເລີຍ. ມາຈັກມື້ ສອງສາມມື້ບໍ່? ມື້ທີສາມບໍ່ນີ້? ແມ່ນ ມື້ທີສາມ ມື້ທີສາມ ມື້ທີສາມໄດ້ຍໍພໍດີ. ມື້ທຳອິດກໍເຫຼົາແລ້ວກໍບາກເນາະ. ໄດ້ໃຊ້ເຂົ້າຊ່ອງກັບຕົງມັນກໍໂອເຄແລ້ວ ເນາະ. ພໍໄດ້ຍຶດກ່ອນເນາະ. ແມ່ນ ບໍ່ໄດ້ຢ້ານຫຍັງ. ນີ້ຢ້ານອີ່ຫຼີ ຢ້ານມັນພລາດ ມັນມື່ນ. ແມ່ນ ມື່ນ. ເອົາ ມັນມື່ນນຳໄມ້ ມັນວ່ານຳຂີ້ຕົມນຳໄມ້ກໍພໍແຮງນະ. ແມ່ນ ເວລາມັນປຽກນະ. ຮຶບ ຫັ້ນເດ້ ໂອ້ ເກືອບ ໂອ້ ຕະປູຊ້ຳ. ໂອ້ ຂະໜາດທັນໄດ້ຂຶ້ນໄມ້ເດ້ນີ້ນະ ຂະໜາດເອົາເຄື່ອງມືມາຊື່ໆ ເກືອບເກີດອຸບັດຕິເຫດແລ້ວພີ່ນ້ອງເອີຍ. ຈັກແມ່ນຫົວຊ່າງ ຈັກແມ່ນຫົວພໍ່ບຸນກິນນີ້ ມັນລົງຈາກນີ້. ເນາະ ນີ້ແຫຼະລາງສັງຫອນ. ເອົາ ເຫຼົາໄມ້ໃສ່ເຂົ້າສົງເຂົ້າສອງກ່ອນ ຝົນຊິມາເນາະ ກຳລັງມາແລ້ວນີ້ ວັ່ນໆມາແລ້ວ. ປົດກ່ອນນະ. ປານີ້ ເນາະ ອີງຕາມມັນມາແລ້ວເດ້. ເອົາບໍ່ຫະ ເອົາໄມ້ເດ້ນະ. ເອົາຄ້ອນມາພີ້ ມາຕອກນີ້ ຈຸດໃສ່ພີ້ ມັນເຄັ່ງໆ ບໍ່ໄຫວແລ້ວ ປົກຫົວເຈົ້າຂອງໄວ້ຢູ່. ເນາະ ນີ້ເຮົາກໍໄດ້ນຳໄມ້ກົ້ມໄປ ເອົາຄຳຄະບົງເອົາໃຫ້ ກິນເນາະ. ນ້ຳໄປພຸ້ນ. ເອົາ ຕ້ອງຍຶດນີ້ ພອນຍັງບໍ່ປົກຫົວປານໃດ ເຕີຍເນາະ. ເອົາທັງເນາະ ອັນນີ້ມີແຕ່ຂີ້ຕົມແລ້ວກໍໄດ້ ເອົາທັງ ເອົາຖິ້ງ. ທາງນີ້ແມ່ນກຳລັງຂົນຂອງຂົນຄຽງໄປຢູ່. ໄປຊະເນາະ ມີແຕ່ວ່າຢູ່ດີມີແຮງເດີພີ່ນ້ອງເນາະ ພົບເຈີກັນໃໝ່ເນາະ. ຈັ່ງໃດກໍຂອບຄຸນຂອບຄຸນເພື່ອນພີ່ນ້ອງ FC ທີ່ຕິດຕາມຮັບຊົມ. ສຳລັບຄລິບນີ້ໄປແລ້ວພີ່ນ້ອງ ສະບາຍດີ.